ສະບາຍດີທຸກຄົນ, ມື້ນີ້ມາພົບກັບຂ້ອຍຄືເກົ່າເນາະ. ມື້ນີ້ຂ້ອຍກໍມາຢູ່ພີ້ລະ ເອົາເງິນມາສົ່ງໃຫ້ແມ່ເນາະ, ແຕ່ເມືອບ້ານເມືອບໍ່ໄດ້. ນີ້ກໍ ໂອ້ ມາຮອດບ້ານປະໂກຍດົງລະ. ນ້ຳຖ້ວມທາງ ທາງຂາດ ມີທາງໜຶ່ງເສັ້ນໜຶ່ງໄປບ້ານນາກະດອມ ໄປ ແມ່ນໄປບໍ່ໄດ້ເລີຍເດີທຸກຄົນເດີເນາະ. ແມ່ນລົດຈັກ ແມ້ແຕ່ລົດໄຖກໍຍັງໄປຍາກເນາະ. ນ້ຳຢູ່ນີ້ເລິກປະມານພຽງແອວພຸ້ນລະ ຖ້ວມແຕ່ມື້ວານນີ້. ອໍ ມີແຕ່ນ້ຳກັບນ້ຳ ມັນໄດ້ຍ່າງ ໃຜຊິໄປນາກະດອມກໍໄດ້. ໂອ້ ທາງໜ້າເຂົາຈະຕຶກກະເດີມເສັ້ນທາງເລີຍ. ນ້ຳຖ້ວມເບິດ ເປັນເວລາ 2 ວັນແລ້ວ ລະຫວ່າງບ້ານປະໂກຍດົງກັບບ້ານນາກະດອມເນາະ. ນ້ຳຖ້ວມບົນທາງຂາດຕະເກົ່ານີ້ລະ ມັນໄປບໍ່ໄດ້. ຖ້າໃຜຢາກເອົາລົດຈັກໄປກໍໄດ້ຈອດໄວ້ຢູ່ຝັ່ງປະໂກຍດົງ, ຖ້າມາທາງນາກະດອມກໍຈອດໄວ້ຝັ່ງນັ້ນ ຈອດໄວ້ຝັ່ງພຸ້ນແລ້ວເນາະ. ໂອ້ ເບິ່ງນ້ຳ ເຮັດໄດ້ລົດໄຖຍັງໄປໄດ້ແບບນີ້ ໄປບໍ່ໄດ້ລົດໄຖເດ້ ເລິກໂພດເດ້. ນ້ຳພັດແຫ້ງຊ້ຳ. ໄປຖ້າເຂົາພາດີກວ່າ. ໄດ້ບໍ່ປາ? ໂອ້ ນ້ຳທີ່ຢ່າງມາທຸກຄົນເອີຍ ພໍດີພຽງແອວ ນ້ຳເລິກແຮງເລີຍຢູ່ນີ້ກໍໄດ້. ລົດໄຖກໍໄປບໍ່ໄດ້ເນາະ ສຳລັບທາງເສັ້ນນີ້ ທາງຈາກປະໂກຍດົງນະ ຫານາກະດອມນະ ມັນໄປບໍ່ໄດ້ແລ້ວ ເພາະວ່ານ້ຳທາງຂາດນີ້ ນ້ຳຍັງຂຶ້ນເລິກຫຼາຍ ນ້ຳຍັງຂຶ້ນແຮງຢູ່. ຖ້າວ່າຝົນບໍ່ຕື່ມ ໜ້າຈະໄປໄດ້ຢູ່ ອີກມື້ອື່ນມື້ຮືເນາະ. ສະເພາະມື້ນີ້ໄປບໍ່ໄດ້ແລ້ວລົດໄຖເນາະ ລົດຈັກແຫ້ງແລ້ວເລີຍ. ຖ້າວ່າຊິເມືອບ້ານເຮົາ ແຕ່ວ່າເມືອບໍ່ໄດ້ເນາະ ເມືອສົ່ງເງິນໃຫ້ແມ່ ແຕ່ວ່າເມືອບໍ່ໄດ້ ກໍເລີຍປະລົດໄວ້ ປະໄວ້ຟາກພຸ້ນ ຍ່າງເອົາເນາະ. ຍ່າງມາເບິ່ງຟາກນີ້ກ່ອນ ຟາກນີ້ກໍໜ້າຈະໄປບໍ່ໄດ້ ຟາກນີ້ມັນເປັນໂຂຂອງມັນ ໂຂຂອງມັນນີ້ກໍຖ້ວມໝົດແຫຼະ. ໂທ້ ພິລຶກກະລິ ເພາະແຕ່ລະປີຢູ່ນີ້ມັນ ທາງເສັ້ນນີ້ຢູ່ນີ້ມັນເຄີຍຖ້ວມຕະຫຼອດຫັ້ນນະ. ໃຜໄປກໍລະມັດລະວັງແດ່ເດີ ລົດຈັກລົດໄຖເນາະ ມັນໄປບໍ່ໄດ້ແນ່ນອນ. ການຍ່າງກໍຍ່າງບໍ່ຖືກ ກໍແມ່ນຕົກຂຸມບ່ອນເລິກໆຫັ້ນ ກໍແມ່ນພຽງຄໍພຸ້ນບໍເນາະ. ເພື່ອຄວາມປອດໄພທຸກຄົນ ຄ່ອຍໄປຄ່ອຍມາ. ທາງເສັ້ນນີ້ລະຫວ່າງນາກະດອມຫາປະໂກຍດົງ ຫຼືວ່າປະໂກຍດົງຫານາກະດອມ ນີ້ ໂຮໂຄນາກະດອມ ໂຮໂຄຂອງມັນນີ້ກະຖ້ວມພີ້ ນ້ຳຖ້ວມຍາວຢຽດເກືອບ 30 ແມັດພຸ້ນລະມັ້ງ ຖ້ວມເບິດເລີຍໂຄເນາະ. ນີ້ກໍໂຄຂອງມັນນີ້ກໍ ປາດໂທ້ ທຸກຄົນເບິ່ງເດີ ຊິພາເຈົ້າຍ່າງເບິ່ງເດີ ນີ້ນະ ນ້ຳຖ້ວມຄັກຖ້ວມແນ່ ຢ່າວ່າແຕ່ລົດຈັກ ແມ້ແຕ່ຍ່າງມັນກໍຍັງຢາກລົ້ມເລີຍ. ໄມ້ໄຫຼມາແຕ່ໃສ. ສະພາບໂຄກໍຄືເຊຢູ່ເນາະ. ບໍ່ຍ່າງເອົາ ຢູ່ໂຊນຝັ່ງນີ້ນະ ມັນຊິເລິກແດ່ຈັກໜ້ອຍ. ສ່ເບັດທາງໃດເດນີ້? ເອົາມາຈາກ ຮະ? ເອົາເຄື່ອງມາໃຫ້ພໍ່ນີ້ນະ ເມືອບໍ່ໄດ້ ວ່າຈະເມືອສົ່ງເຂົາ ແລ້ວເມືອບໍ່ໄດ້ ລົດຈັກປະຫັ້ນ ຍ່າງມາລັດນີ້ ໃຫ້ລາວມາລັດນີ້ ຢູ່ຄົນລະຟາກນ້ຳເມົາວ່າ. ໂອ້ ໂຕ ນ້ຳຫຼາຍກະດອ. ມື້ນີ້ເປັນສະພາບນ້ຳຂອງວັນທີ 7 ເນາະ ວັນທີ 7 ເດືອນ 8 ນີ້ ນີ້ສະພາບຂົວຂອງມັນ ທາງເຂົ້າບ້ານນາກະດອມໄດ໋ ເມືອງໄຊບົວທອງ ແຂວງຄຳມ່ວນເນາະ ນ້ຳຖ້ວມເບິດ ຍັງເຫຼືອແຕ່ຊາວຂົວເນາະ ສອງຮາວເນາະ ນີ້ ຕະ ຖ້ວມຄັກຖ້ວມແນ່. ເພາະວ່າດິນຕອນນີ້ມັນກະມີຂົວຂອງມັນເນາະ ທາງເຂົ້າໄປພຸ້ນລະ ນາກະດອມເນາະ. ໂອ້ ນ້ຳແກ່ງສ່ຳທະເລລາວເລີຍບັດນີ້ ມີແຕ່ນ້ຳກັບນ້ຳ. ອັນນັ້ນທາງໄປບ້ານປາກກ້ວຍດົງເນາະ. ອ້ອມຮອບໄປດ້ວຍນ້ຳ. ຝົນຕົກຍາວເປັນເວລາ 2-3 ວັນເລ່ນຕິດຫັ້ນນະ ກາງຄືນມາ ປາໂທ້ ເມື່ອຄືນນີ້ ທັງລົມທັງຝົນເນາະ ຕົກແຮງອີ່ຫຼີ ມາແລ້ວ ຄືເຫັນນີ້ແຫຼະທຸກຄົນ ນ້ຳກະ ເຮົາຍ່າງຢ່າງມາເນາະ ລົດຈັກເຮົາໄດ້ປະຝັ່ງນັ້ນ ມາຝັ່ງນີ້ມັນມາບໍ່ໄດ້ ດຽວລົດຈັກຊິຕາຍເນາະ ເຮົາກໍເລີຍມີໂອກາດໄດ້ມາຖ່າຍຄລິບໃຫ້ເບິ່ງວ່າ ເຕືອນຜູ້ທີ່ມັກມາໃຊ້ທາງເສັ້ນນີ້ເນາະ ລົດຈັກ ລົດໄຖ ລົດໃຫຍ່ ລົດຫຍັງແມ່ນໄປບໍ່ໄດ້ລຽບຮ້ອຍ ມີແຕ່ຍ່າງຢ່າງດຽວເນາະ ຈຶ່ງໄປໄດ້ນະ. ສຳລັບຄລິບນີ້ກໍຂໍຕົວລາໄປກ່ອນທຸກຄົນ ພົບກັນໃນຄລິບໜ້າເນາະ. ບາຍບາຍ ສະບາຍດີ.